ເນາະ ຕ້ອນເງິນໄວ້ນີ້ພີ່ນ້ອງເນາະ ເຊີໄພນ້ອງລຽງເນາະ ດຽວໃຫ້ນ້ອງລຽງມານັບໃໝ່ກ່ອນ ລຽງ ລຽງ ມາເບິ່ງດູ ມັນຫຍັງຢູ່ໃນນີ້ນະ ມານັບເບິ່ງດູນີ້ ມັນພໍຢູ່ບໍ່ໄມ້ນີ້ ຍິນບໍ່? ມານັບເບິ່ງໄມ້ດູນີ້ ມັນພໍຢູ່ບໍ່? ນັບເບິ່ງດູ ນັບເບິ່ງດູ ມັນພໍຢູ່ບໍ່ວະ? ອ້າວ ຮະ ເປັນຫຍັງລະບໍ່ໃຫ້ນັບໄມ້ພັດຍ່າງໜີ? ໂອ້ຍ ບໍ່ກ້ານັບ ມານັບເບິ່ງດູ ອ້າວ ໂອ້ຍ ວ່າຊິ ນັບເບິ່ງດູ ນັບເບິ່ງດູ ນັບເບິ່ງ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເດີພີ່ນ້ອງ ມາພົບມາພໍ້ກັນເນາະກັບເຮົາ ຄືເກົ່າຄືເດີມເນາະ ເພີ່ມເຕີມຄືເຂົ້າມາທາງບ້ານໜອງລຽງຄືເກົ່າພີ່ນ້ອງເນາະ ກະຊິມາເບິ່ງທາງຊ່າງເພິ່ນກົບໄມ້ກົບຕອກນີ້ແຫຼະພີ່ນ້ອງເນາະ ທາງຊ່າງແຫຼ້ເພິ່ນກະໜ້າຊິກົບໄມ້ສີ່ແປດແລ້ວເນາະ ແລະກະຂົນເສົາຂຶ້ນໄປກົບຢູ່ເທິງວ່າຊັ້ນ ພໍດີເວົ້າໄວ້ເມື່ອວານນີ້ພີ່ນ້ອງເນາະ ກະຄືບໍ່ຮູ້ວ່າຊິແລ້ວບໍ່ມື້ນີ້ເນາະ ເລື່ອງກົບເສົາພີ່ນ້ອງເອີຍເນາະ ແຕ່ເຮົາກໍມີຂ່າວດີເນາະ ຂ່າວດີສຳລັບນ້ອງລຽງອີກແລ້ວພີ່ນ້ອງເອີຍເນາະ ກະຊິເອົາເງິນມາມອບໃຫ້ນ້ອງລຽງພີ່ນ້ອງເອີຍເນາະ ພໍດີວ່າມີທາງເອື້ອຍໃຈດີເນາະ ຢູ່ທາງຕ່າງປະເທດພຸ້ນແຫຼະພີ່ນ້ອງເອີຍ ພ້ອມດ້ວຍຄອບຄົວເພິ່ນນັ້ນແຫຼະເນາະ ເພິ່ນກະຊື່ເອື້ອຍຊູເນາະ ສາມີເພິ່ນກະຊື່ພໍ່ວົງເນາະ ລູກຊາຍເພິ່ນກະຊື່ນ້ອງຟຸກ ອີ່ຫຍັງປະມານນີ້ແຫຼະພີ່ນ້ອງ ລູກຊາຍເພິ່ນນະມັກເຮັດບຸນວ່າຊັ້ນເນາະ ນ້ອງຟຸກນີ້ເນາະພີ່ນ້ອງເອີຍເນາະ ເພິ່ນໄດ້ມາເມືອງລາວກະ ໂອ້ ຄືວ່າສອງເທື່ອນີ້ແຫຼະ ສອງຫຼືສາມເທື່ອນີ້ແຫຼະພີ່ນ້ອງເອີຍເນາະ ທາງເອື້ອຍເພິ່ນກະແຊັດມາເມື່ອວານນີ້ວ່າຢາກໃຫ້ເງິນນ້ອງລຽງວ່າຊັ້ນເນາະ ເງິນນ້ອງລຽງ ວ່າອີ່ຕົນນ້ອງລຽງເນາະ ແລ້ວກະມີອີກຜູ້ທີ່ວ່າເພິ່ນໂຊກດີເນາະພີ່ນ້ອງເອີຍເນາະ ມີຢູ່ສາມຄົນເນາະ ກະລຸ້ນນຳກັນເນາະວ່າຊິເປັນໃຜເນາະ ຕໍ່ຈາກນ້ອງລຽງຫັ້ນແຫຼະພີ່ນ້ອງເອີຍເນາະ ເງິນເອື້ອຍເພິ່ນກະໂອນມາ 400 ດອນລາພີ່ນ້ອງເອີຍເນາະ ທາງເອື້ອຍເພິ່ນກະໃຫ້ເຮົາ 100 ເນາະ ໃຫ້ເຮົາເຕີມນ້ຳມຶກນ້ຳມັນເພິ່ນວ່າເນາະ ຍັງເຫຼືອຢູ່ 300 ເນາະ ເພິ່ນໂອນມາເປັນເງິນກີບເນາະພີ່ນ້ອງເອີຍເນາະ ໂອນມາແຕ່ຕ່າງປະເທດເລີຍເນາະ ໂອນມາຕອນກາງຄືນເລີຍພີ່ນ້ອງ ໂອນມາປຶບຮອດປັບໂລດພີ່ນ້ອງເອີຍ ໂອ້ຍເນາະ ເງິນໂອນມາປະມານ 8 ລ້ານ 7 ແສນພີ່ນ້ອງເອີຍເນາະ 7 ແສນໜ້ອຍໆນີ້ແຫຼະພີ່ນ້ອງເອີຍເນາະ ເຮົາໄປກົດເງິນມາເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍເນາະ ເຮົາກໍຊິເອົາໃຫ້ນ້ອງລຽງພີ່ນ້ອງເອີຍເນາະ ຄືມາຫານກັນແລ້ວເນາະ ເງິນ 7 ແສນກວ່ານີ້ຫານກັນກະຊິອອກມາໄດ້ຄົນລະ 2,175,000 ພີ່ນ້ອງ ແຕ່ຫາເງິນເສດມັນບໍ່ມີພີ່ນ້ອງ ກະຊິໃຫ້ທາງນ້ອງລຽງ ອັນນ່າ 2,200,000 ໄປເລີຍເນາະ ແຕ່ລະຄົນນະຊິໃຫ້ສ່ຳນີ້ເລີຍ ເຮົາກະຊິເອົາ 2,100,000 ເນາະ ບໍ່ເປັນຫຍັງພີ່ນ້ອງເອີຍເນາະ ຂອງເຮົາ. ເອົາ ກ່ອນອື່ນກະຕ້ອງຂໍຂອບຄຸນເດີ ທາງເອື້ອຍຊູ ແລະກະທາງພໍ່ວົງ ແລະກະນ້ອງຟຸກເນາະ ພ້ອມດ້ວຍຄອບຄົວເນາະ ກະຂໍໃຫ້ຊຸມເຈົ້າຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກະຂໍໃຫ້ໄດ້ສິ່ງນັ້ນເດີເນາະ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ ບໍ່ວ່າຊຸມເຈົ້າຊິເຮັດທຸລະກິດຫຍັງ ຄ້າຂາຍຫຍັງ ກະຂໍໃຫ້ຈະເລີນຈະເລີນໃນໜ້າທີ່ການງານຕະຫຼອດປີ ແລະຕະຫຼອດໄປເດີ ຂອບຄຸນຫຼາຍໆທີ່ໃຫ້ນ້ອງເປັນສະພານບຸນໃຫ້ເນາະ ເອົາ ບາດນີ້ດຽວເຂົ້າໄປຫາທາງນ້ອງລຽງເພິ່ນເນາະ ບໍ່ຮູ້ວ່າເພິ່ນເຮັດຫຍັງພີ່ນ້ອງ ໄປເບິ່ງໄປຊົມກັນເນາະ ໄປກັນເລີຍພີ່ນ້ອງ ພີ່ນ້ອງເອີຍເນາະ ໂອ້ ເພິ່ນພາກັນຖອນຫຼັກຢູ່ພີ່ນ້ອງເອີຍເນາະ ໂອ້ ສອງພີ່ນ້ອງ ສະບາຍດີ ສະບາຍດີ ອ້າວ ໄປລີ້ຢູ່ຫຼັງຕົ້ນເສົາພຸ້ນ ສະບາຍດີນ້ອງລຽງ ກຳລັງອັນນີ້ຢູ່ເນາະ ຊິຍ້າຍອັນນີ້ໄປ ໂອ້ ມີໜູບໍ່ຈັກອັນນີ້ເນາະ ໂອ້ ໂດຍ ໂດຍ ເຊີນແຊບຕູ້. ນີ້ ກິນເຂົ້າກັບຫຍັງ? ໂດຍ ໂດຍ ກິນເຂົ້າກັບໜໍ່ໄມ້. ຊິຍຸກກັບຊ່າງເພິ່ນແລ້ວແຫຼະເນາະ ເພາະວ່າຊ່າງເພິ່ນກໍມາຫຼາຍຄົນຢູ່. ເສົານີ້ກໍໂອເຄເດ້ນີ້ ເສົານີ້. ຫຶ ອັນນັ້ນເນາະ ຕົວນີ້ເດ້ ບໍ່ເອົານະ ຕົວນີ້. ໂອ້ ມັນອັນນັ້ນໂພດນີ້ ມັນແບບວ່າ ມັນອັນນັ້ນກາງ. ເອົາ ຄືຊິເຮັດວຽກໄດ້ຄ່ອງແຫຼະເນາະ ທາງບ່າວມີ ພີ່ນ້ອງເອີຍເນາະ. ໂອ້ຍ ເນາະ ຝົນຕົກບໍ່ທາງນີ້ເມື່ອຄືນນີ້ນະ? ຕົກບໍ່ໄດ້ແຮງ ຂອງບໍ່ໄດ້ແຮງບໍ່? ເຣກ ຄືກັນຊະ ຢູ່ທາງເຮືອນກໍຕົກຢູ່ ແຕ່ກໍບໍ່ແຮງ. ມີໄດ້ລະຜູ້ເຊົາ. ຊິຍົກໄປແບບໃດນີ້? ເອົາໃສ່ອັນນີ້ບໍ່? ໂອ້ຍ ເຫັນເຮົາຍົກບໍ່ໄດ້ ຜູ້ລະເສົາ ໃສ່ຕົວນີ້ ເສົາໜຶ່ງສີ່ຄົນ. ເອົາສວມຕິດລົດໃສ່ເນາະ. ເຮົາຊິຍົກເບິ່ງ ຄັນແພ້ແລ້ວເຮົາຊິຍົກສອງຄົນເທົ່ານັ້ນ. ຄັນວ່າຊຸມເຈົ້າຍົກໄຫວ ວ່າຊິແບກສະບາຍແລ້ວກໍໄປພຸ້ນເລີຍຕິ. ລອງເບິ່ງດູ ສອງໜຸ່ມນີ້ ສອງໜຸ່ມສຸມໃຈ. ໄດ້ຢູ່ບໍ່? ໂອ້ ໜັກ. ໄດ້ຢູ່ບໍ່ ບ່າວມີ? ໜັກນະເຮົາວ່າ ໜັກໃດ໋ ຕ້ອງສາມສີ່ຄົນພຸ້ນແຫຼະ. ກະໂດດ ບໍ່ຂຶ້ນເດ້ ໃຊ້ກະດຸດນະ. ສາມຄົນພໍດີ ແຕ່ວ່າບ່າວກະດຸດລາວສູງເນາະ ລາວສູງ ລາວສູງຕ້ອງຢູ່ທາງໜ້າ ແລ້ວກໍຢູ່ ໂອ້ຍ ບໍ່ໄດ້ແລ້ວສອງຄົນເນາະ. ບໍ່ໄດ້ ບໍ່ໄດ້ ມັນໄກເດ້ ມັນໄປພຸ້ນເດ້. ກະແນມຍົກແຖວນີ້ໄດ້ຢູ່. ທາງນັ້ນໜັກ. ມັນໜັກ ຕ້ອງຍົກອີກ ຍົກສີ່ຄົນພໍດີ. ເອີຍ ກະດຸດນັ່ງຫຼັງແກ້ງ. ໂອ້ ຢ້ານແຕ່ບໍ່ຫຼໍ່. ໂອ້ຍ ບ່າວກະດຸດກໍໄດ້. ແປງກ່ອນ ແປງຊົງກ່ອນ. ເອົາເມືອມເລີຍບ່າວເອີຍ. ບໍ່ ຊຸມເຈົ້າກໍກິ້ງລົງກ່ອນແຫຼະ. ບໍ່ຫັກ ມັນບໍ່ຫັກດອກ ກິ້ງລົງໂລດ. ໄມ້ແກ່ນບໍ່ແກ່ນ. ໂອ້ ໂອ້ ເບິ່ງລົດຈະໃສ່ເບິ່ງຢູ່ອັນນັ້ນເນາະ. ໃສ່ເບິ່ງ ໄຫວບໍ່? ສີ່ຄົນ ຫັກນີ້ສອງນັ້ນ. ບໍ່ ໃສ່ເບິ່ງ ໃສ່ແພເອົາລອງເບິ່ງ ໃສ່ເບິ່ງໂຕໃຫຍ່ນີ້ກ່ອນ ໂຕນີ້ໃຫຍ່. ບໍ່ ມັນອັນນັ້ນນະ ມັນ ເຈົ້ານ້ອຍ ມັນບໍ່ແພ້. ມັນແບບວ່າ ສາມຄົນໄປ ຜູ້ໜຶ່ງກາງ ຜູ້ໜຶ່ງ ໄດ້ ບ່າວກະດຸດລາວສູງເດ້. ໄປນຳເຂົາເຈົ້າມາພຸ້ນກໍໄດ້ເລີຍ. ມານຳມາອີກນະ. ມາ ມາ ໄປນຳເພິ່ນມາອີກກໍໄດ້. ບໍ່ ຈະໃສ່ເບິ່ງ ໃສ່ບໍ່ໄດ້ ໃສ່ຢູ່ນີ້ເຮົາ. ໃສ່ ໃສ່ ເອົາໃສ່ ໃສ່ບ່າເຈົ້ານະ. ບໍ່ ໄດ້ເສົາໜຶ່ງ. ຄຸນແຮງນະ ຄຸນຍັງໜຸ່ມນະ. ບໍ່ກ້າແບກ ມີແຕ່ໃສ່ ລຸດບໍ່ກ້າແບກ. ບໍ່ ຢ່າ ເວລາເຮົາ ບໍ່ ພາກ່ອນ ເອົາຕົວນີ້ກ່ອນ ເອົາໝົດເລີຍກໍໄດ້. ເອົາຕົວນີ້ກ່ອນ. ເອົາລົງທີລະຕົ້ນກ່ອນກໍໄດ້. ບໍ່ ເອົາຕົວນີ້. ເຮົາຍັງເລິກໆ ປຸບ ຍັງສີ່ອັນ. ຍັງສີ່ອັນບໍ່? ເອົາລົງ ໃຫ້ລົງໄວ້. ກຶ່ງມ້ຽນກ່ອນ ກຶ່ງລົງມ້ຽນໄວ້ນີ້ກໍໄດ້. ເຮັດຫໍ່ນີ້ລີບໍ່ໄດ້ເນາະ. ໂອ້ ຫາມັນສະບາຍໃສ່. ແມ່ນ ເອົາຕີນລົດໃສ່ ແລ້ວກໍເຮົາກໍອັນນັ້ນ ມັນເວລາເຮົາອັນນັ້ນ ຢ້ານ ເສົານີ້ກໍງາມ ໜັກແລ້ວບໍ່ໄດ້ເບົາ. ເສົານີ້ກໍ ກໍໄດ້ຢູ່ ງາມກໍ ໝອກກິນບໍ່ໄດ້ຫຼາຍ. ເລືອກເອົາລະເຈົ້າຂອງເຮືອນເຮົາ. ເອົາໄມ້ກ່ອນ. ໂອ້ ໄມ້ນີ້ແບບວ່າ ແຕ່ໂບລານແລ້ວນີ້ ໄມ້ແຕ່ໂບລຳໂບລານນະດີເນາະ ອັນນີ້ເນາະ. ຫຼາຍສິບປີແລ້ວຈັກອັນນີ້ເນາະ. ໄມ້ມູນມັງ ໄມ້ມູນມັງ. ປະຕູລາວ ອັນນ່າ ໄປຈ້າງເຂົາເຈົ້າປາດ ແລ້ວກໍເອົາມາໄວ້ຢູ່ນີ້ເດ້. ໂອ້ ລຳນີ້ໃຫຍ່ແຮງນີ້ເນາະ ນີ້ໆ ຕົ້ນນີ້ນີ້. ຊົມແລ້ວທີ່ເຮົາອັນ ເອົາອັນນັ້ນມານະ. ນີ້ໆ ເອົາ ແຂງໝົດເນາະ. ແຂງເບິດ ມັນບໍ່ໄດ້ອັນນັ້ນ ມັນມີແຕ່ອັນນັ້ນ ມັນຊື່ ໆ. ພວກຊ່າງວ່າ ໂອ້ ເສົານີ້ຄັກເອີຍ ເສົານີ້ເນາະ. ໂອ້ ຊ່າງວ່າ ຫາເດ້ ມັນມີແຕ່ອັນຄັກໆຢູ່. ຊ່າງກໍຈົນວ່າ ໂອ້ຍ ມັນມີແຕ່ແກ່ນມັນຢູ່ຂ້າງໃນນະ. ເສົາຕົວນັ້ນກົບກໍສະບາຍແລ້ວບໍ່? ໜ້າສາວເນາະ ພໍດີເລີຍເນາະ. ແມ່ນ. ຊ່າງຈົນວ່າກົບນີ້ກໍມັນແຂງ ແຕ່ມັນເຫຼື້ອມງາມ. ແມ່ນ ເວລາເຮົາກົບໂພນມັນກໍງາມແລ້ວ ເວລາເຮົາກົບນີ້ມັນງາມ. ຂະໜາດມັນຫຼອນ ມັນຫຼອນຊື່ໆ ມັນກໍອັນນັ້ນ ມັນກໍແກ່ນມັນຢູ່ຂ້າງໃນຢູ່ເດ້ ໄດ້ເບິດນະ. ໄດ້ມາແລ້ວ. ອັນນີ້ ມັນດີກວ່າເສົາຕົວນັ້ນນີ້ໄດ້ ດີກວ່າເດ້. ບໍ່ງາມເດ້ ໂອ້ ນີ້ກໍງາມ ຕົວນີ້ກໍງາມນີ້. ຄັກໝົດ ດຳເດ້. ຕົວນີ້ກໍງາມ. ງາມ ແລ້ວແຕ່ເລືອກເອົາໂລດແລ້ວ ເຈົ້າຂອງ ບໍ່ເອົາ ຕົວນີ້ກໍພໍໃຊ້ນະ. ແລ້ວແຕ່ ແລ້ວແຕ່ ມັນອັນນັ້ນ ມັນເປັນແກ່ນເບິດ ບໍ່ເປັນຫຍັງດອກ ໄມ້ນະ ມັນບໍ່ໄດ້ອັນນັ້ນ. ຕົວໃດກໍໄດ້ດອກ ແລ້ວແຕ່ເຈົ້າດອກ ເລືອກເອົາໂລດ. ຕາມເຈົ້າຂອງເລືອກແລ້ວ ບໍ່ໄດ້ເລືອກ ເລືອກແລ້ວ ເອົານຳຫຼັງ. ຕົວນີ້ ຕົວນີ້ງາມໝົດ. ບໍ່ມີຕາມຫຼັງເດ້ນີ້ ເອົາຕົວນີ້ກັບຕົວນີ້ ຕົວນີ້ ຕົວນີ້ ຕົວລຸ່ມນີ້ມັນຈະໃຫຍ່ບໍ່ລະ? ຕົວນີ້ກໍ ຕົວນີ້ບໍ່? ຕົວນີ້ກໍຄັກ. ເອົາໃຫ້ມັນພໍດີ ພໍດີກັບໜ້າຄຽງມັນຫັ້ນແຫຼະ ແບບວ່າບໍ່ຕ້ອງອັນນັ້ນກໍໄດ້. ແກ່ນໝົດ ໃຫ້ມັນສູສີກັນກໍໂອເຄແລ້ວ ກັບອັນຄຽງນະ ເວລາເຮົາອັນນັ້ນນະ. ບໍ່ ຄັນຫຼຸດຊ່ຳນີ້ຊ່ຳນັ້ນກໍໄດ້. ເວລາຍົກນີ້ແຫຼະ ອັນເຈົ້າຄິດວ່າຕ້ອງຫາຄົນມາສ່ຳໃດ? ເວລາຍົກເປັນແຜງຂຶ້ນມັນໜັກຢູ່ແລ້ວເນາະ ໄມ້ໃຫຍ່ເດ້. ໂອ້ ເຫັນຄັກກວ່າອີກ. ອໍ ນີ້ວ່າພໍໄດ້ລຽກວ່າສອງຄົນມັນບໍ່ໄດ້. ງາມໝົດນີ້ ສະເພາະບ່ອນຢູ່ນີ້ງາມໝົດຢູ່ນີ້. ງາມເບິດເນາະ ເວລາເຮົາເກິ່ງອອກມາເນາະ. ໂອ້ ເຫຼື້ອມຈົນດຳເບິ່ງ. ຄັກອີ່ຫຼີເນາະ ອັນນີ້ກໍເຫຼື້ອມຄັກ. ອໍ ແກ່ນຄັກອີ່ຫຼີເນາະ. ອໍ ງາມ ງາມມາເລີຍ ເວລາເຮົານີ້ ອັນນີ້ກໍໄດ້ ອັນນີ້ກໍໄດ້ ອັນນີ້ກໍໄດ້. ໄດ້ ສອງ ນີ້ກໍໄດ້ ນີ້ກໍໃຫຍ່ ມີແຕ່ງາມເລີຍນີ້. ພໍອັນນ້ອງໄກ່ເລືອກອັນຕຳຫຼັງກໍ ມັນກໍມີຕົວງາມຄືກັນ ກໍມີງາມມັນຄືກັນ ເວລາເຮົາເຮັດ. ສ່ຳກັນໝົດ. ຕຳຫຼັງກໍໄດ້ເຮົາ. ລອຍໝົດໄມ້ນີ້ ບໍ່ແມ່ນຫະ. ແມ່ນໆ ໄມ້ລອຍໝົດ. ນີ້ແກ່ນແທ້ນີ້ ນີ້ ຕົວນີ້ນະດຳຄັກແຮງເນາະ. ອາຍຸພຸ້ນແຫຼະ. ບໍ່ ໄມ້ຂີ້ເຫຼັກ ໄມ້ ໂອ້ ຂີ້ເຫຼັກ ໄມ້ແກ່ນ ດຳ. ໂອ້ຍ ໄມ້ເຈົ້າເຮົາຊື້ເນາະ. ໂອ້ຍ ບໍ່ ຢູ່ ວ່າຢູ່ເປັນຮ້ອຍໆປີຍັງບໍ່ເປັນຫຍັງນີ້ນະ. ມັນຜ່ານນ້ຳມາແລ້ວເດ້. ລູກເຊັ່ນຫຼານກໍຍັງໄດ້. ມັນຜ່ານມາເບິດທຸກຢ່າງເລີຍ. ມັນເບິ່ງກໍຮູ້ແລ້ວ ຕີນເສົາ. ໂອ້ ແມງອີ່ຫຍັງຊະນີ້ ມັນເຮັດຮັງໃສ່ຢູ່ນັ້ນນີ້ ແມງຂີ້ໄຮ້ຫວາ. ງາມໝົດນີ້. ໄດ້ເບິດແຫຼະ. ພວກເຮົາ ເອົາເບິ່ງເທື່ອ ຖາມໝູ່ກ່ອນ ເອົາຕົວນີ້ກ່ອນໄປ. ບໍ່ ເລືອກໂລດ ຕົວນີ້ງາມ ຕົວນີ້ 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 ຊິພາກັນ ຕົວນີ້ ອັນນີ້ເນາະ. ຫຼາຍກໍເຊົ້າ ຖືຈະ ເບົາລະມາອັນນີ້ເຊົ້າ. ພີ່ນ້ອງເອີຍເນາະ ປ້າ ມີແຕ່ລຳກໍຄັກ ມີແຕ່ຕົ້ນກໍຄັກເນາະ ເວລາກຶ່ງລົງມາແລ້ວ. ນີ້ພໍດີ ຕົວນີ້ກໍເອົານີ້ ງາມ. ອັນນີ້ກໍງາມຄືກັນ. ຕົວນີ້ກໍເອົາບໍ່? ຕົວນີ້ຂີ້ຮ້າຍຕົວນີ້. ເອົາ ເລືອກເອງເອີຍ ເວົ້າ ເລືອກ ເລືອກເອງແຫຼະ. ເນາະ ນີ້ ອັນນີ້ຄັກນີ້ ບ່າວມີ ເອີຍ ອັນບ່າວດີ ຕົວນີ້ ຕົວນີ້ກໍຄັກຄືກັນ. ຕົວນີ້ເນາະ ແຕ່ບໍ່ຮູ້ວ່າຕົວນີ້ມັນໜ້າຫຍັງນີ້ ໜ້າ 18 ບໍ່ ຫຼືໜ້າ 16. ຄົນເລື່ອຍຈັກ. ໂອ້ ເສົານີ້ແບບວ່າແຕ່ລະຕົ້ນນີ້ ຄືແບບອັນນີ້ຢາກ ອັນນີ້ກັບຕົວນີ້ສ່ຳກັນຢູ່ ພີ່ນ້ອງເອີຍ. ເຮັດສອງຄົນນີ້ ຕອນແລກນີ້ເຈັບໄປເລີຍນີ້ ເຮັດວຽກບໍ່ໄດ້ເລີຍ. ບໍ່ ຍົກສອງຄົນບໍ່ໄດ້ດອກ. ໂອ້ ມັນ ເບິ່ງງັດເອົາ ມັນໜັກແຮງເດ້. ແຕ່ວ່າຍາກຂຶ້ນໂນນນີ້ກໍບໍ່ເປັນ ມັນບໍ່ກົບ ມັນບໍ່ຄັກ ໄດ້ ອັນນີ້ກໍໄດ້ຄືກັນ. ແມ່ນ ຄັກຄືກັນ ບ່າວດີ ງາມຢູ່ນີ້ກໍໄດ້. ນີ້ມັນກໍໄດ້. ໄດ້ຢູ່. ເອົາຕົວງາມໂລດ ສະບາຍຈະເຮັດນະ. ໃສ່ເບິ່ງນັ້ນ. ນີ້ກໍຍາວ. ຕົວນີ້ກໍງາມ ຕົວນີ້ບໍ່ງາມຄືກັນ. ໄດ້ເບິດ ໄດ້ເອົາຕົວລຸ່ມ. ເອົາຕົວນີ້ກ່ອນ. ເດ້ ຕົວເທິງນີ້ກໍໄດ້ ຕົວເທິງນີ້ກໍງາມຄືກັນ. ເອົາມາກວ່າງາມກວ່າ ມັນເຫຼື້ອມ ມັນດຳ. ຕອນເອົາມາແລກໆ ບໍ່? ແມ່ນ ໂດດາຕະກອງລັດ. ໃຫຍ່ແຮງນີ້ຕົ້ນເສົາພີ່ນ້ອງເອີຍເນາະ ແບບວ່າບໍ່ ຕົວນີ້ແຮງໃຫຍ່. ໃຫຍ່ ອັນນີ້ກໍໃຫຍ່. ນີ້ເຂົາດຶງລົດແກ່ແລ້ວກໍເປັນ ປະມານໜ້າ 20 ແຫຼະ ສ່ຳກັນກັບຄຽງມັນນັ້ນແຫຼະ. ພວກກໍແບກໃຫ້ຈົນເປັນໄຂ່ໝົດເລີຍເຂົາ. ບໍ່ ໄດ້ບິດເດ້ ໄດ້ບິດມັນນັ້ນ ປີໜຶ່ງກໍໄດ້ປະຢູ່ປ່າເດ້. ນີ້ໄດ໋ ສົມມຸດວ່າເຮົາເລື່ອຍປີນີ້ນັ້ນ ປະໄວ້ກ່ອນ ປີໜ້າພຸ້ນຊິ ປະໃຫ້ມັນຕາກຝົນແມ່ນກ່ອນຕິ. ແມ່ນ ໃຫ້ມັນແຫ້ງໆ. ແຕ່ຕົວນີ້ມັນອັນນັ້ນເນາະ ວ່າມົງ ມັນຄືແບບ ໄດ້ຢູ່ມັ້ງເນາະ. ມາທາງນີ້ ມາທາງນີ້ມັນຈ່ອຍ ມາທາງນີ້ມັນຈ່ອຍ ທາງນັ້ນມັນປຸ້ງ. ອັນພວກນັ້ນໄດ້ລາຍເຊົາ ເລືອກເອົາແຫຼະ ລາວໃຫ້ເລືອກແຫຼະ ວ່າມີລາວໃຫ້ເລືອກແຫຼະ ຈັດແຫຼະ. ລາວອະນຸຍາດເດ້ເນາະ. ລາວອະນຸຍາດໃຫ້ເລືອກແຫຼະ. ນີ້ຄັກບໍ່ລະ? ຮະ? ໂອ້ຍ ໃຫຍ່ເລີຍ ຕົວນີ້ນີ້ ແບບຢູ່ລຸ່ມນີ້ຄັກໝົດນະ ງາມໝົດນະ ຢູ່ລຸ່ມ. ໄດ້ບໍ່? ກໍໄດ້ຢູ່ ໄດ້ຢູ່ເນາະ. ຫຼາຍໃຈແລ້ວ ຫຼາຍໃຈແລ້ວ. ຕົວໃດກໍງາມໝົດ. ເລືອກເອົາ. ເອົາຍອດ ບໍ່ ກົບເອົາມັນສະເໝີເນາະ. ແມ່ນ ເວລາກົບພຸ້ນແຫຼະ. ເດ້ ສ່ຳນີ້ ສ່ຳນີ້ບ່າວມີລາວກໍເຮັດເຮືອນໄດ້ແລ້ວ ສ່ຳນີ້ ມັນກໍ ມັນມີແຕ່ແກ່ນມັນເດ້. ຕົວລຸ່ມນີ້ເວົ້າຕົງໆໂລດ ມີແຕ່ເສົາງາມໝົດ ເຂົາໄວ້ ເສົາໃຫຍ່ໝົດ. ເລືອກເອົາເສົາໃຫຍ່ແຫຼະ ເພາະວ່າເຮົາຕີນຄຽງເຮົາໃຫຍ່ເດ້. ຕີນຄຽງເຮົາໜ້າ 20 ພຸ້ນ. ອັນນີ້ກໍໄດ້ ອັນນີ້ກໍໄດ້ ຕົວນີ້ກໍໄດ້ ຕົວນີ້ກໍໄດ້ ໄດ້ ຕົວນີ້ໄດ້ເບິດ ຕົວນີ້ ຕົວນີ້ກໍເອົານະ ອັນນັ້ນກໍເອົາ ໜຶ່ງ ສອງ ສາມ ສີ່ ຫ້າ ຕົວນີ້ກໍຫົກ ຫົກ ອັນນີ້ປະໄວ້ໃຫ້ອັນບ່າວມີເບິດເລີຍ ປະໄວ້ໃຫ້ລາວເອົາເຮັດເຮືອນລາວ. ອັນນັ້ນ ອັນຢູ່ຫັ້ນເທົ່າໃດແຫຼະ ຢູ່ຫັ້ນ? ຫ້າ ຕົວນີ້ ໜຶ່ງ ສອງ ສາມ ສີ່ ຫ້າເສົາ. ນີ້ສີ່ ເອົານີ້ ອັນນີ້ເອົາບໍ່? ກໍໃຫຍ່ນັ້ນ ອັນນີ້ເອົາຫ້າ ຫ້າຕົ້ນ ຫົກ ຫົກ ຫົກ. ຖາມຊ່າງ ໃຫ້ຊ່າງມາເທື່ອ ຊ່າງເບິ່ງເອງເຫັນບໍ່? ແມ່ນ ຮູ້ແລ້ວ ຕົວໃດງາມ ຕົວໃດບໍ່ງາມ. ເຮົາ ລາວເຮັດເດ້ ບາງເທື່ອເຮົາຊິເອົາ ລາວເຮັດບໍ່ໄດ້. ໂອ້ ເຈົ້າເອງເລືອກ ຊ່າງບໍ່ຈຳເປັນ ບໍ່ ຊ່າງແບບມັນ ເຈົ້າເລືອກເສົາງາມເລີຍ ບາງເທື່ອນັ້ນ ໃຫຍ່ ລາວວັດເບິ່ງແລ້ວ ມື້ນັ້ນລາວມາວັດວ່າ ລາວວ່າມັນມີໂຕໜ້ານ້ອຍໜ້າໃຫຍ່ ລາວວ່າ ໜ້າ 20 ໜ້າ 18 ລາວວ່າ. ໜ້າ 18 19. ໄດ້ຢູ່ ຊິເປັນຫຍັງ ຄຽງເຮົາເອົາມາໃຫຍ່ເລີຍເດ້. ນີ້ແບບນີ້ ເອົາມາເຜື່ອແມ່ນລະ ເສົາມັນລື່ນສ່ຳນີ້ກໍພໍດີນະ. ແມ່ນໆ ເສົາມັນລື່ນ ພໍດີສ່ຳນີ້. ເຮັດຕົງພຽງນີ້ກໍ ປາເລຍ ໄປເບິ່ງຊ່າງກົບໄມ້ກ່ອນ ດຽວຈັ່ງວ່າກັນອີກ. ຈັບ ໂອ້ ພໍ່ນ້ອງໄກ່ຊ່ອຍວຽກເນາະມື້ນີ້ເນາະ. ໂອເຄ ໂອເຄ ໄດ້ເລື່ອງຢູ່ ພໍ່ນ້ອງໄກ່ນີ້ລາວແບບດຸເດ້ພີ່ນ້ອງເອີຍເນາະ ດຸຊ່ອຍວຽກຊ່ອຍງານເນາະ ຊ່ອຍພີ່ນ້ອງ ພີ່ນ້ອງເອີຍເນາະ. ເອົ້າ ເມື່ອຄືນນີ້ຝົນກໍແຮງຢູ່ລະຫວານີ້ ຂ້ອຍບໍ່ຮູ້ ນ້ຳຈົນໄຫຼແບບນີ້ເລີຍ. ຂ້ອຍບໍ່ຮູ້ຮອດຝົນຕົກ ບໍ່ຮູ້ເມື່ອຫວາ? ເປັນແບບໃດຊິບໍ່ຮູ້ເມື່ອ? ອ້າວ ຂ້ອຍນອນຕັ້ງແຕ່ເວັນ. ເມື່ອຍແຮງຫວາ? ບໍ່ໄດ້ເມື່ອຍ. ເມື່ອຍຖ່າຍຄລິບບໍ່? ບໍ່ໄດ້ເມື່ອຍ ນອນຊື່ໆ. ເອົາ ຊ່າງຄືມາສອງຄົນ? ບໍ່ຮູ້ ຊ່າງແຫຼ້ບໍ່ໄດ້ມາບໍ່? ໜ້ອຍດຽວໄດ້ໄໝຫຍັງເຂົາບໍ່ໄດ້ມາ. ອ້າຍ ຫົວໜ້າບໍ່ໄດ້ມາບໍ່? ໂດຍໆ ແລ້ວແຫຼະ ໄມ້ 48 ນີ້ ຍັງເຫຼືອສ່ຳນີ້ບໍ່? ຍັງເຫຼືອສີ່ໂຕ 4 ເຊັນ. ພໍດີແຫຼະ ໄປຍົກເສົາຊ່ອຍເພິ່ນແດ່ວ່າ. ຍັງເຫຼືອສ່ຳນີ້ເນາະ. ພີ່ນ້ອງເອີຍເນາະ ຮ້ອນແທ້ນີ້ເນາະ. ໂອ້ ແລ້ວກັນ ໂອ້ ພີ່ນ້ອງເອີຍ ອັນນີ້ຄັກຢູ່ ໄມ້ 48 ນີ້ເນາະ. ອ່ະ ພີ່ນ້ອງເອີຍເນາະ ແກະໄວ້ ຢ່າຕະມອມໄວ້. ໄລ່ຖ້ວມໜອງເຮືອ ນີ້ຕະມາໄວ້. ເນາະ ຕອນຍິນໄວ້ນີ້ພີ່ນ້ອງເນາະ ສະພາຍນ້ອງລຽງເນາະ ດຽວເມືອໃຫ້ນ້ອງລຽງມານັບໄມ້ກ່ອນ. ລຽງ ລຽງ ມາເບິ່ງດູ ມັນຫຍັງຢູ່ໃນນີ້ນະ ມານັບເບິ່ງດູນີ້ ມັນພໍຢູ່ບໍ່ໄມ້ນີ້ ຍິນບໍ່? ມານັບເບິ່ງໄມ້ດູນີ້ ມັນພໍຢູ່ບໍ່? ນັບເບິ່ງດູ ນັບເບິ່ງດູ ມັນພໍຢູ່ບໍ່ວະ? ອ້າວ ຮະ ເປັນຫຍັງລະບອກໃຫ້ນັບໄມ້ພັດຍ່າງໜີ? ໂອ້ຍ ບໍ່ກ້ານັບ ມານັບເບິ່ງດູ. ອ້າວ ໂອ້ຍ ວ່າຊິ ນັບເບິ່ງດູ ນັບເບິ່ງດູ ນັບເບິ່ງ. ເອົາ ໃຫ້ນັບໄມ້ພະຈີ. ຢ່າຫຼັບຕາຕິ. ອ້າວ ຫຼັບຕາ. ນັບເບິ່ງເລີຍ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ. ນັບດັງໆເລີຍ. ເອີຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 ເງິນໃຜນີ້ບ່າວ? ບໍ່ ອ້າວ ບ່າວ ເງິນໃຜນີ້? ອ້າວ ມີເງິນຊະບໍ່? ອ້າວ ໂອ້ຍ ເງິນໃຜ? ເອົາລະ ມາແບ່ງກັນແລ້ວນີ້. ເງິນໃຜ? ຊິເງິນໃຜເນາະ ອ້າຍ? ໂອ້ ບໍ່ໄດ້ຍິນແລ້ວບາດນີ້ເນາະ ອ້າຍ. ໂອ້ ແລ້ວກັນ ຖ້າບໍ່ໄດ້ຍິນຊ້ຳ. ນັບເບິ່ງດູເງິນໃຜນະ. ອ້າວ ຂ້ອຍບໍ່ກ້ານັບແລ້ວ ບໍ່ແມ່ນເງິນຂ້ອຍນະ. ນັບເບິ່ງດູ ນັບເບິ່ງດູ ມີເທົ່າໃດນະ? ໂອ້ ເບິ່ງກ່ອນ ຈັກລ້ານ? ອໍ 20000. ຮະ? 2 ລ້ານບໍ່? ໂອ້ ລ້ານໜຶ່ງເລີຍ. ໂອ້ 2 ລ້ານ. 2 ລ້ານນີ້ ປາຍມັນເທົ່າໃດບາດນີ້? 2 ລ້ານ 2. ໂອ້ ໂທ້ ພີ່ນ້ອງເອີຍເນາະ. ປ້າ ບໍ່ແມ່ນເງິນຊ່າງບໍ່? ຊ່າງກົບໄມ້ບໍ່ ມາລືມໄວ້ຢູ່ນີ້ເນາະ. ແລ້ວບ່າວຖາມລອງເບິ່ງ ລະແນວເດ້ ນາຍເຮົາມັນນາຍ ເງິນໃຜ? ອ້າຍ ເງິນໃຜມາໄວ້ຢູ່ໃນນີ້? ຮະ? ບໍ່ ເອົາ ເງິນໃຜ? ແລ້ວກັນ ບາດນີ້ຕາມຫາເຈົ້າຂອງໂລດບາດນີ້. ບໍ່ຮູ້ເດ້. ໂອ້ຍ ພີ່ນ້ອງເອີຍ ມາ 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 ເງິນໃຜເດ້ບາດນີ້? ຕາຍ ພີ່ນ້ອງເອີຍເນາະ ເຈົ້າຂອງຢູ່ໃສບາດນີ້? ນີ້ເດ້ເງິນເພິ່ນຜູ້ນີ້ນີ້. ຮະ? ນີ້. ເອົາແມ່ນຂ້ອຍນະ. ເອົ້າ ເດ້ນີ້ເຈົ້າຂອງລາວ. ອ້າວ ແມ່ນ ນີ້ ເຈົ້າຂອງເງິນໄດ໋ນີ້. ບໍ່ແມ່ນ. ໂອ້ ໄປ ໄປຢູ່ຮົ່ມກ່ອນ. ພີ່ນ້ອງເອີຍ ເນາະ ເຮັດຢອກນ້ອງລ້ຽງ ພີ່ນ້ອງເອີຍເນາະ. ຂ້ອຍຄິດວ່າເພິ່ນບໍ່ໄປໃຫ້ນັບແທ້ໆ ວ່າແຂນແລ້ວຂ້ອຍຢາກແລ່ນໜີ. ຮະ? ອ້າວ ຂ້ອຍຄິດວ່າບ່າວໃຫ້ຂ້ອຍນັບແທ້ໄມ້ນະ ຂ້ອຍບໍ່ໄດ້ຍິນເດ້. ເຮັດຢອກເຈົ້າ. ເອົາ ນັ່ງ ນັ່ງ ນັ່ງ. ຝັນດີບໍ່ເມື່ອຄືນນີ້? ບໍ່ໄດ້ຝັນ. ບໍ່ໄດ້ຝັນ ບໍ່ໄດ້ຝັນ ແຕ່ວ່າໄດ້ເງິນເນາະ. ໂດຍ. ໂອ້ ຄັກອີ່ຫຼີນີ້ເນາະ. ເງິນກໍເງິນອັນນັ້ນແຫຼະ ເງິນເອົາມາໃຫ້ເຈົ້າຫັ້ນແຫຼະ. ເງິນຜູ້ໃຫຍ່ໃຈດີເພິ່ນຝາກມາ ເພິ່ນຝາກມາເມື່ອຄືນນີ້ແຫຼະ. ເພິ່ນວ່າຝາກເງິນມາໃຫ້ນ້ອງລ້ຽງແດ່ ເພິ່ນວ່າເນາະ 100 ດອນລາ. ເພິ່ນຝາກມາທະນາຄານເຮົາເລີຍພີ່ນ້ອງເອີຍເນາະ ບໍ່ໄດ້ຝາກແປດຕົວເລກເນາະ. ເລດກໍເລີຍແບບເພິ່ນບໍ່ໄດ້ຫັກອີ່ຫຍັງໄປພີ່ນ້ອງເອີຍເນາະ. ຫານກັນກໍຊິໄດ້ ເພາະວ່າເງິນ 400 ດອນລາເດ້ພີ່ນ້ອງເອີຍເນາະ. ທາງເອື້ອຍເພິ່ນກໍຝາກມາ 400 ໃຫ້ ເຮົາເຕີມນ້ຳເມືອງນ້ຳມັນ 100 ເພິ່ນວ່າເນາະ ແລ້ວກະນ້ອງລ້ຽງ ຍັງອີກສອງຄົນ ບາດຊິເປັນໃຜໂຊກດີຄົນຕໍ່ໄປ ພີ່ນ້ອງເອີຍເນາະ. ກະໄປລຸ້ນໄປຊົມນຳກັນເນາະ. ອັນແລກເປັນເງິນກີບມາເລີຍໄດ໋ພີ່ນ້ອງ ໂອນມາແຕ່ທາງຕ່າງປະເທດນະ ເຂົ້າທະນາຄານກະຊິໄດ້ຢູ່ 8 ລ້ານ 7 ແສນກວ່າ ພີ່ນ້ອງເອີຍເນາະ. ມາຫານກັນກະສີ່ຄົນເນາະ ຊິໄດ້ຄົນລະ 2 ລ້ານ 2 ລ້ານປາຍ 2 ລ້ານ 1 ແສນກັບ 70 ພັນນີ້ແຫຼະພີ່ນ້ອງເນາະ. ກໍເລີຍວ່າບໍ່ມີເງິນ ແບບວ່າເງິນເສດຫັ້ນນະພີ່ນ້ອງເອີຍ ກໍເລີຍແບ່ງໃຫ້ ເອົາໃຫ້ນ້ອງເພິ່ນເລີຍ ໃຫ້ເຕັມໄປເລີຍ ໃຫ້ນ້ອງລ້ຽງ 2 ລ້ານ 2 ແສນໄປເລີຍເນາະ. ແລ້ວກໍອີກສອງຄອບຄົວກໍຊິໃຫ້ເພິ່ນສ່ຳນີ້ແຫຼະພີ່ນ້ອງເອີຍເນາະ ສ່ຳກັນກັບນ້ອງລ້ຽງນີ້ແຫຼະ. ຍັງອີກສອງຄົນເນາະ ຖ້າລຸ້ນນຳກັນ ບໍ່ຮູ້ວ່າຊິເປັນໃຜເດີພີ່ນ້ອງເນາະ ຖ້າເບິ່ງເດີພີ່ນ້ອງເນາະ. ດີໃຈບໍ່ລ້ຽງ? ດີໃຈ. ຊິເອົາໄວ້ໄປເຮັດຫຍັງເງິນນີ້ນະ? ເອົາໄວ້ຊື້ຂອງແນວເຮົາບໍ່ມີ. ຫື? ເອົາ ແນວເວລາເຮົາບໍ່ມີຫຍັງເຮົາກໍຊື້ ແຕ່ຕອນນີ້ເອົາໄວ້ກ່ອນ. ເອົາໄວ້ຊື້ຍາມມັນຈຳເປັນ. ແມ່ນ. ດີແລ້ວ ເກັບມ້ຽນໄວ້ຊື້ ຖ້າເປັນໄປໄດ້ເອົາໄວ້ຊື້ພຸ້ນແຫຼະ ບັດເຂົ້າໂຮງຮ່ຳໂຮງຮຽນພຸ້ນກໍດີຄືກັນ. ແມ່ນ. ເວລາເຮົາບໍ່ໄດ້ນັ້ນເດ້ ເຮົາບໍ່ມີເງິນເດ້ ບັດເຮົາໄປເຂົ້າໂຮງຮຽນ ພວກປຶ້ມ ພວກມິກ ພວກຊໍ ພວກເສື້ອຜ້າກໍຕ້ອງໄດ້ຊື້ແຫຼະ ມັນຊື້ໃໝ່ບໍ່ໄດ້ໄດ໋. ເນາະ ອີກບໍ່ດົນເດ້ນີ້ ອີກ 3 ເດືອນ ອີກເດືອນ 7 ຊິຮອດແລ້ວເດ້ 7 8 9 ຫັ້ນ ເດືອນ 9 ແລ້ວວ່າເຂົ້າໂຮງຮຽນ. ໂດຍ. ອໍ ເກັບໄປເລື້ອຍໆ ເກັບມ້ຽນແຫຼະ ໄວ້ເປັນທຶນການສຶກສາແລ້ວ ດີແລ້ວ. ຂ້ອຍຊື້ໝູອີກ ຂ້ອຍຊິໃສ່ໝູ. ສະສົມມ້ຽນໂລດເນາະ ເກັບມ້ຽນດີໆໄດ໋. ໂດຍ. ເດີ. ໂດຍ. ອັນນີ້ກໍເປັນເງິນຂອງອັນນ່າ ແມ່ຊູເດີ ກັບພໍ່ວົງເດີ. ໂດຍ. ພ້ອມດ້ວຍຄອບຄົວເພິ່ນ ເພິ່ນວ່າລູກຊາຍເພິ່ນນະຊື່ຟຸກວ່າຊັ້ນ ນ້ອງຟຸກ ອາຍຸປະມານ 10 ກວ່າປີນີ້ແຫຼະ ກໍຊິລຸ້ນອ້າຍນ້ອງລ້ຽງນີ້ແຫຼະ ເພິ່ນວ່າລູກເພິ່ນປະມານ 16 ປີບໍ ຫຍັງປະມານນີ້ແຫຼະ. ລູກຊາຍລາວມັກເຮັດບຸນເນາະ ລາວກໍເລີຍວ່າ ຢາກຊ່ອຍເນາະ ໃຫ້ອີ່ຕົນນ້ອງລ້ຽງວ່າຊັ້ນ ນ້ອງລ້ຽງ ແລ້ວກໍອີກສອງຄອບຄົວວ່າຊັ້ນເນາະ. ມີແຕ່ຝາກນ້ອງລ້ຽງຂອບຄຸນທາງແມ່ເພິ່ນເດີ ທາງແມ່ຊູກັບພໍ່ວົງ ກັບລູກຊາຍເພິ່ນນຳ ພ້ອມດ້ວຍຄອບຄົວເພິ່ນແຫຼະເດີເນາະ. ເອົາ ຂອບຄຸນເພິ່ນເດີຫຼ້າເດີ. ຂອບຄຸນແມ່ຊູ ແລະ ພໍ່ວົງ ຂໍໃຫ້ສຸຂະພາບພໍ່ແມ່ພໍ່ ຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ລ່ຳໆລວຍໆ ເງິນທີ່ແມ່ຝາກມາຂໍໃຫ້ໄດ້ຄືນກັບຄືນຮ້ອຍເທົ່າພັນເທົ່າ ຂໍໃຫ້ຢູ່ດີມີແຮງ ຂໍໃຫ້ຄອບຄົວແມ່ມີແຕ່ຄວາມສຸກຄວາມຈະເລີນ ສາທຸ. ຂອບຄຸນ ຂອບຄຸນທາງອາຈານລາວທີ່ຊ່ວຍເປັນສະພານບຸນໃຫ້ ຂໍໃຫ້ນ້າບ່າວສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສາທຸ. ເອົາ ຜູ້ຊ່າງເພິ່ນກົ້ມໄມ້ແລ້ວແຫຼະພີ່ນ້ອງ ເພິ່ນກໍຊິໄປອັນຍົກເສົາແລ້ວບັດນີ້ເນາະ. ໄປເບິ່ງກ່ອນນ້ອງລ້ຽງ. ໂອ້ຍ. ເບິ່ງຈັກເລັກຈັກນ້ອຍ ນ້ອງເພິ່ນກໍວ່າຊິໄປອີ່ຫຍັງ ໄປວຽກໄປຫຍັງຈັກເລັກຈັກນ້ອຍ ດຽວກໍມາແຫຼະພີ່ນ້ອງເນາະ. ໂອ້ ຍົກຂຶ້ນໄປເທິງບໍ່ໄດ້ພີ່ນ້ອງເອີຍ. ໂອ້ ໄກເຕີບຢູ່ເນາະ. ໂດຍ. ວ່າຊິກົບຢູ່ນີ້ກໍມັນກະເທີນຫັ້ນນະ ຕ້ອງຍົກຂຶ້ນໄປກົບຢູ່ເທິງໄປເລີຍພີ່ນ້ອງເອີຍເນາະ. ເບິ່ງເພິ່ນກ່ອນ ຈັກເລັກຈັກນ້ອຍແລ້ວກໍຈົບຄລິບແລ້ວພີ່ນ້ອງເອີຍເນາະ. ອຶບ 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 ໂອ້ ໂອ້ ຄັກໆໆ ບາດນີ້ ເດ້ບໍ່? ເອົາເມຍບໍ່? ໄດ້ດວງຕະຫຼອດເລີຍ. ເນື້ອໃນເຈີ ເນື້ອໃນເຈີ ເຮົາເຈາະຕາປາແຫຼະ ເນື້ອໃນເຈີ ບໍ່ ໃສ່ຢູ່ນັ້ນມັນສະບາຍຕົວະ. ເຮັດແບບໃດບາດນີ້? ເຈົ້າເຮັດແບບໃດບາດນີ້? ໄປແບບນີ້ເລີຍເນາະ. ເອົ້າ ຈະປາເລີຍບໍ່? ຂຶ້ນບ່າໂລດແຫຼະ. ເອີ ໄປໄດ້ບໍ່ມີ? ເອີ ຊິໄປແບບໃດລະ? ໄຫວຢູ່ບໍ່? ໄຫວຢູ່ບໍ່? ເອົາແບກ ແບກແບບນີ້ນະ ແບກໄປຄົນລະທາງນີ້ເນາະ ມັນກໍບໍ່ເຂົ້າກັນແລ້ວນີ້ເນາະ. ເອີ ອຶບ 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 ໂອ້ ອ້າວ ພຸ້ນແຫຼະ ຂຶ້ນໄປໄວ້ຢູ່ເທິງພຸ້ນແມ່ນບໍ່? ແມ່ນ ເອົາໄວ້ຢູ່ເທິງເລີຍ. ມັນເວລາເຮົາຍົກແລ້ວມັນຊິຍາກອີກຫັ້ນນະ. ຊ່າງໃຫຍ່ບໍ່ເຫັນມາມື້ນີ້ເນາະ ຕິດວຽກເນາະ. ເທິງເລີຍ. ໂອ້ ໂອ້ ບືນ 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 ອຶບ ໄປຄົນລະເມືອງເລີຍນີ້ ຄົນລະເມືອງ ຄົນລະເມືອງ. ໂອ້ຍ ພີ່ນ້ອງເອີຍ ໄປ ມີໄປຢ່າງນີ້ ໃສ່ເອົາໄວ້ມຸມໃດນີ້? ໄປໄກຫຼາຍມັນກະສາຍໄຟຊຸມເຈົ້າແຫຼະ ເອົາໄວ້ແຖວນີ້ບໍ່ດີບໍ່? ເອົາ ບໍ່ໄດ້ເດີນີ້ເນາະ ຕ້ອງສາມ ຕ້ອງສາມຄົນ. ເອີຍ ໂຕະ ຜູ້ດີ ຜູ້ດີ ອັນທາງອ້າຍນະ ລາວມາແລ້ວນະ. ອັນນັ້ນນະ ໃຜນັ້ນນະ? ໃຊ່ ນະ ທີ່ເຂົາເຈົ້າຂອງຕູ້ນະ ພໍ່ດວງຕາ. ພໍ່ດວງຕານະ. ພໍ່ດວງຕາ ມາແລ້ວ ດີແລ້ວ ໂອ້ຍ ໄປບຸນລະເບືອງ. ເອົາ ໂອເຄຊະພີ່ນ້ອງເອີຍເນາະ ຂໍໂຕແລ້ວເນາະ. ຈັບກ້ອງນີ້ລະເນາະ. ເອົາ ກ່ອນອື່ນກະເຮົາໃນນາມສະພານບຸນກະຕ້ອງຂໍຂອບຄຸນເນາະ ທາງເອື້ອຍຊູ ແລ້ວກະພໍ່ວົງຫຼາຍໆເດີ ແລ້ວກະນ້ອງຟຸກເນາະ ລູກຊາຍເພິ່ນແຫຼະເນາະ ທີ່ວ່າເພິ່ນມັກເຮັດບຸນເນາະ. ຂອບຄຸນ ຂອບຄຸນຫຼາຍໆເດີ ທີ່ໃຫ້ເປັນສະພານບຸນໃຫ້ເນາະ. ກໍຂໍໃຫ້ຊຸມເຈົ້າຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີເນາະ. ຂໍໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍກວ່າເກົ່າເນາະ. ຂອບຄຸນຫຼາຍໆທີ່ໃຫ້ນ້ອງເປັນສະພານບຸນໃຫ້ເດີເນາະ. ເອົາ ສຳລັບຄລິບນີ້ເຮົາກໍຂໍໂຕແລ້ວ ພົບພໍ້ກັນຄລິບໜ້າຄລິບໜ້າເດີ. ສຳລັບຄລິບນີ້ກໍໄປແລ້ວ ສະບາຍດີ ພໍ້ກັນໃໝ່ພີ່ນ້ອງ.